ຊົມວິຖີຊີວິດຂອງຊົນເຜົ່າເນາະ ຢູ່ບ້ານເຂົາເຈົ້າເອງເນາະ. ຄອບຄົວທີ່ເຂົາເຈົ້ານອນຖຽງເນາະ ເຮັດໄຮ່ຢູ່ຖຽງພູເນາະ. ອັນນີ້ຄືຂອງເຂົາເຈົ້າເນາະ. ຫຼາຍຄອບຄົວຢູ່ເນາະ ໄດ້ປະມານຫ້າຫົກຄອບຄົວເນາະ ທີ່ເຂົາເຈົ້ານອນຖຽງເນາະ ນອນຖຽງແລ້ວກະເຮັດໄຮ່ຢູ່ເທິງພູເນາະ. ເຂົາເຈົ້າທ່ຽວ ຄັນວ່າທ່ຽວໄປ ໄປມາ ໄປມາ ຜູ້ແລງຜູ້ເຊົ້າກະບໍ່ໄດ້ເນາະ. ເມື່ອບໍ່ໄດ້ແລ້ວ ເຂົາເຈົ້າເຮັດຖຽງ ເຮັດຖຽງນອນ ນອນຖຽງ ຈົນໄດ້ສຳເລັດ ຮູດເຂົ້າຮູດນ້ຳແລ້ວເນາະ ກະຊິໄດ້ເມືອບ້ານເນາະ. ຢູ່ຖຽງກະອຸດົມສົມບູນດີພີ່ນ້ອງເນາະ ມີນ້ຳເນາະ ມີນ້ຳຫ້ວຍເນາະ ແລ້ວກະລ້ຽງສັດ ສະດວກ ແລະ ສະບາຍໃນການລ້ຽງສັດເນາະ. ເຂົາເຈົ້າລ້ຽງງົວ ຄວາຍເນາະ ແລ້ວກະໝູ ໄກ່ເນາະ. ນີ້ຄືວິວຈາກມຸມສູງເນາະພີ່ນ້ອງເນາະ ປະມານສາມສີ່ຄອບຄົວ ຫ້າຄອບຄົວ ເຂົາເຈົ້ານອນຖຽງເນາະ. ໃຊ້ຊີວິດແບບດັ້ງເດີມເນາະພີ່ນ້ອງເນາະ ກະຊິມີຫ້າຫົກຄອບຄົວເນາະ ໃຊ້ຊີວິດລຽບງ່າຍກໍວ່າໄດ້ເນາະ. ໃຊ້ຊີວິດພໍພຽງ ເຮັດໄຮ່ຢູ່ເທິງພູ ນອນຢູ່ພູເນາະ ຢູ່ຕີນພູ ກໍຊິມີຫ້ວຍນ້ຳເນາະ ມີຫ້ວຍນ້ຳແລ້ວເຂົາເຈົ້າລ້ຽງສັດເນາະ ລ້ຽງໝູ ລ້ຽງໄກ່ ລ້ຽງງົວ ລ້ຽງຄວາຍເນາະ. ນີ້ເນາະ ຕອນນີ້ຂ້າພະເຈົ້າຢູ່ທີ່ຮອດບ່ອນແຄມຫ້ວຍເນາະ ຕີນພູ. ອັນນີ້ຄືຈຸດຖຽງເຂົາເຈົ້າເນາະ ນີ້ເຂົາເຈົ້າລ້ຽງງົວເນາະ ງົວມີຫຼາຍໂຕພີ່ນ້ອງເນາະ ມີແຕ່ງົວຄວາຍເນາະ ແລ້ວກະມີຖຽງຢູ່ເທິງພຸ້ນເນາະ ມີຖຽງສອງສາມຫຼັງເນາະ. ນີ້ກໍຊິປະມານນີ້ເນາະພີ່ນ້ອງເນາະ ວິຖີຊີວິດ ໃຊ້ຊີວິດແບບພໍພຽງເນາະ ແບບດັ້ງເດີມ. ຢ່າງໜຶ່ງກໍມີຄວາມສຸກພີ່ນ້ອງເນາະ ມີຄວາມສຸກຫຼາຍກວ່າຜູ້ທີ່ຢູ່ໃນເມືອງເນາະພີ່ນ້ອງເນາະ ຢູ່ງ່າຍກິນງ່າຍເນາະ ຢູ່ກັບທຳມະຊາດ ຢາກກິນຜັກຮາກໜໍ່ກໍສະດວກສະບາຍເນາະພີ່ນ້ອງເນາະ. ຢູ່ຕີນພູ ມີຫ້າຫົກຄອບຄົວເນາະ ເຂົາເຈົ້ານອນຢູ່ແຄມຫ້ວຍໂຕນີ້ເນາະ. ຫ້ວຍໂຕນີ້ຄືຫ້ວຍລາຢີເນາະພີ່ນ້ອງເນາະ ຫ້ວຍລາຢີ ທາງບ້ານຂ້າພະເຈົ້າເນາະ. ເຂົາເຈົ້າລ້ຽງຄວາຍກໍປະມານສີ່ຫ້າໂຕເນາະ ງົວກໍຫຼາຍເຕີບພີ່ນ້ອງເນາະ. ແຈກກະຈາຍຢູ່ແຖວນີ້ກໍປະມານຢູ່ 10 ປາຍໂຕເນາະ ມີຢູ່ທາງລຸ່ມອີກເນາະ. ນີ້ເນາະພີ່ນ້ອງເນາະ ມີຄອກງົວເຂົາເຈົ້າເນາະ ໂອ້ ມີແຕ່ໂຕໃຫຍ່ໆເນາະພີ່ນ້ອງເນາະ. ເຈົ້າລ້ຽງ ເຮັດຄອກອ້ອມໄວ້ ຢ້ານເພິ່ນໄປກິນເຂົ້າຢູ່ເທິງພູ. ມີໝູ ມີໄກ່ເນາະ. ເອົ້າ ຄລິບນີ້ກໍຊິມີເທົ່ານີ້ເນາະພີ່ນ້ອງເນາະ. ຝາກກົດໄລ ກົດແຊ ແລະ ກົດຕິດຕາມນຳແດ່ເນາະ.